າກຊ່ອງ. ຕະຫຼາດປາກຊ່ອງ. ດີເຕັມອັນນີ້ ພໍດີເຕັມສາມແຖວເລີຍ. ບໍ່ພຽງພໍ ປະເທດເຂົາຍັງເອົາຂຶ້ນຢູ່ເດ້ ຕັງເສີມຍັງຫຼາຍຢູ່. ຕັງເສີມໄປນັ່ງໃສ ນັ່ງກະສອບເຂົ້າຫວາ. ເອົາ ໂອ້ຍ ນັ່ງໄປ ຂີ່ຄໍກໍຂີ່ໂລດນະ ຜູ້ສາວກໍມາພີ້ ໃສ່ກັນຕັກ ນີ້ກໍມີເດີ ມີແຕ່ຄົນໂສດຢູ່ນີ້ ໄປນັ່ງທາງໜ້າ ຕ້ອງມາພີ້ນະ. ສາມແຖວພໍດີສຸດເລີຍເນາະ ເພາະວ່າປົງ ນັ່ງຕັກໄປ ໄດ້ນັ່ງເບາະເສີມ. ລົດມາ ເທົ່າໄຫຼກິນບໍ່ເຂົ້າ ໄດ້ໄກ່ບໍ່ນີ້ 50 ກໍໄດ້ ນີ້ໄກ່ທອງນີ້ ເດີ ເດີ ເດ້ ໝາກມ່ວງເພີ່ມມາບໍ່ ແມ່ຄ້າ ຂຶ້ນຢູ່ເທິງນີ້ ນີ້ລະ ໄກ່ ເດ້ ໄກ່ ເອົາບໍ່ລະ ໝາກມ່ວງລະ 5000 ໃຊ້ໝາກມ່ວງ ມ່ວງຫ່ຽວວະ ໂອ້ຍ ມ່ວງເພີ່ມອ້າຍ ອ່ະ ຍື່ນໃຫ້ແດ່ ເອົາໄວ້ຖົງ ເດີ ເດີ ໄກ່ ຈະເປັນໂຕບໍ່ຊື້ບໍ່ ໄກ່ຍັງບໍ່ຊື້ ໄດ້ນະພີ່ ມັນອ່ອນ ເອີ ມັນຢູ່ນີ້ແຫຼະ ໄກ່ອ້າຍ ບັນຍາກາດຂາຍໄກ່ທີ່ບ້ານນາໂປ່ງ ເມືອງຄົງເຊໂດນ ແຂວງສາລະວັນເນາະ ນ້ຳເຢັນຂະໜົມ ບໍ່ ບໍ່ ນ້ຳເຢັນຂະໜົມ ນ້ຳເຢັນເລີຍບໍ່ຊື້ບໍ່ ເອີ ເອີ ລົງເຊ ລົງເຊ ເມືອໃສ ປາກເຊ ຕອນນີ້ກໍມາຮອດບ້ານນາໂປ່ງເປັນທີ່ຮຽບຮ້ອຍເນາະ ແລ້ວເຊິ່ງບ້ານນາໂປ່ງນີ້ເປັນບ້ານທີ່ກ້າວຂ້າມ ອັນນີ້ໄກ່ເນາະ ເພາະວ່າໂຊນນີ້ຈະແມ່ນຮ້ານຂາຍປີ້ງໄກ່ ແລ້ວກໍນີ້ຈະມີເຫຼົ້າຄ້າງ. ເຫຼົ້າຂາວເມືອງໂຂງ. ສ່ວນຍ່ານນີ້ຈະເປັນຮ້ານຂາຍປີ້ງໄກ່ໝົດເລີຍເນາະ. ນີ້ກໍກຳລັງຍ່າງ. ຈະມາຢືນເບິ່ງນີ້ຈະເຊັ່ນ ເບື້ອງນັ້ນບໍ່? ຢູ່ເບື້ອງນັ້ນບໍ່? ຮ້ານໂຊນນີ້ຈະແມ່ນຮ້ານຂາຍປີ້ງໄກ່ ແລ້ວກໍເຫຼົ້າຂາວເນາະ. ເດີນມາຮອດບ້ານນາໂປ່ງ ກິນປີ້ງໄກ່ໃຫຍ່ເນາະ. ນີ້ກໍບັນຍາກາດກັນ. ດຽວຕິດຕາມຊົມເນາະ. ຕອນນີ້ວ່າຊິມີລົດເມືອສາລະວັນ ຫຼືວ່າບໍ່ມີ. ຕອນນີ້ຂ້ອຍກໍຢູ່ທີ່ບ້ານນາໂປ່ງ ເພາະວ່າທາງນີ້ຈະເປັນທາງລົງປາກເຊເນາະ. ນີ້ທາງທີ່ມາຈາກສະຫວັນນະເຂດ ແລ້ວກໍທາງນີ້ຈະໄປສາລະວັນ ແຕ່ຍັງບໍ່ເຫັນລົດໂດຍສານພວກກັນຢູ່. ບໍ່ຮູ້ວ່າຊິມີລົດເມືອບ້ານ ຫຼືວ່າບໍ່ມີເນາະ ເມືອສາລະວັນ. ຕິດຕາມຊົມ EP ຕໍ່ໄປໄດ້ເລີຍ. ບັນຍາກາດບ້ານນາໂປ່ງເນາະ ກໍຈະບໍ່ຄຶກຄື້ນເໝືອນເມື່ອກ່ອນ ອາດຈະເປັນນຳເສດຖະກິດບໍ່ ຫຼືວ່າແນວໃດເນາະ ເພາະວ່າເມື່ອກ່ອນໃນຈຸດນີ້ລົດຈະມາ ແລ້ວຄົນທີ່ເຂົາເຈົ້າຂາຍປີ້ງໄກ່ກໍຈະວິ່ງມາໃສ່ລົດໃນເວລາລົດຈອດ ກໍຈະຂາຍແບບ ອັນນັ້ນລະ ສະໜຸກສະໜານເນາະ. ເບິ່ງຊົນເບິ່ງ ທາງນີ້ຊິລົງໄປປາກເຊກໍມີແຕ່ຮ້ານຂາຍປີ້ງໄກ່ໝົດເລີຍ. ຍ່ານນີ້ກໍຈະເປັນຮ້ານຂາຍປີ້ງໄກ່ ມີແຕ່ໂຕໃຫຍ່ເລີຍ. ດຽວໄປເບິ່ງກ່ອນເດີ ນີ້ນະ ເປັນຮ້ານຂາຍປີ້ງໄກ່ໝົດເລີຍ ເພາະວ່າບ້ານນີ້ຈະຂຶ້ນຊື່ເລື່ອງປີ້ງໄກ່ເນາະ. ກໍຍາວໄປຮອດພຸ້ນ ຮອດພຸ້ນແຫຼະ ຍາວທອດຮອດພຸ້ນ. ຕອນນີ້ກໍຢືນລໍລົດເນາະ ວ່າຊິມີລົດ ລໍລຸ້ນນຳກັນເນາະ ວ່າຊິມີລົດເມືອສາລະວັນ ຫຼືວ່າບໍ່ມີເນາະ ເພາະວ່າຕ້ອງນັ່ງລໍອີກເນາະ. ຕິດຕາມພີ່ນ້ອງ ລໍລຸ້ນນຳກັນວ່າຊິມີລົດເມືອສາລະວັນ ຫຼືວ່າບໍ່ມີເນາະ. ຄົນທີ່ມານຳກັນເຂົາມີລົດຈັກມາຮັບເນາະ ທີ່ຮັບເນາະ. ຕາມຊົມ EP ຕໍ່ໄປໄດ້ເລີຍ.